ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີນ້ອງຄຳນາງໃນຮອບບ່າຍໆ ທຸກຄົນເອີຍ. ມື້ນີ້ກໍໄດ້ເຂົ້າມາຫາທາງນ້ອງເພິ່ນອີກແລ້ວເນາະ. ໂດຍ. ບໍ່ຮູ້ວ່າຕອນນີ້ຍັງເປີດຮັບໜຸ່ມໆບໍ່ ຫຼືວ່າໂສດ ກໍມາຟັງຈາກປາກນ້ອງເພິ່ນກ່ອນເນາະ. ເປີດຮັບໜຸ່ມ ໆ. ຍັງເປີດຄືເກົ່າບໍ່? ໂດຍ. ຢ້ານວ່າມີຄົນມາປິດຈອກປິດໃຈໄປແລ້ວ. ນີ້ນະ ແລ້ວກໍອອກມາເປີດໃຈໃໝ່ ເພາະວ່າຄົນເກົ່ານະ ເຂົາບໍ່ອັນນັ້ນແລ້ວ. ເພາະວ່າ FC ຫຼາຍຄົນກໍຄິດວ່ານ້ອງນະປິດໃຈໄປແລ້ວເນາະ ເພາະວ່າເພິ່ນກໍເຫັນໃນຄລິບວ່ານ້ອງນະອອກມາປິດໃຈກັບໜຸ່ມຝັ່ງໄທ ແມ່ນບໍ່ຕອນນັ້ນ? ໂດຍ. ແລະ ເປັນແນວໃດຊະຕອນນີ້ ຄືແບບວ່ານ້ອງກັບເພິ່ນເລີກກັນບໍ່? ແມ່ນ. ມັນຄືເລີກກັນໄວແທ້ນ້ອງວ່າ? ຄືອັນນ້ອງແຊັດໄປກໍບໍ່ຕອບ ໂທໄປກໍບໍ່ຮັບນະ. ແບບມື້ວັນເສົາໂທໄປກໍອັນບໍ່ຮັບຫຍັງນີ້ນະ ເພາະວ່າມື້ນັ້ນນະມັນເປັນມື້ພັກຂອງລາວຫັ້ນນະ. ແບບໂທໄປກໍບໍ່ຮັບ ຫຼືວ່າອີ່ຫຍັງນະ ຂາດການຕິດຕໍ່ໄປເລີຍ. ຖ້າຊິເຮັດແບບນີ້ນະ ກໍເລີຍວ່າຕັດສິນໃຈອອກມາເປີດໃຈໃໝ່ຊະ. ຖ້າຊິເຮັດແບບນີ້ກະບໍ່ໄດ້ວ່າຫຍັງດອກ ຖ້າຊິເຮັດກະເຮັດໂລດ. ຄືແບບວ່າປິດໃຈໄວ ແລ້ວກໍອົກຫັກໄວເນາະ. ຄືອັນເພິ່ນບໍ່ອັນນັ້ນຫັ້ນນະ ເພິ່ນບໍ່ຕອບເຮົາ ແບບຕິດຕໍ່ເພິ່ນບໍ່ໄດ້ ເອົາງ່າຍໆ ກໍແບບນີ້ເນາະ. ແມ່ນ ຕິດຕໍ່ເພິ່ນບໍ່ໄດ້ເລີຍ. ແບບບາງອັນແຊັດໄປນະ ບາງຄຳກໍຕອບ ຕອບແລ້ວກໍຫາຍໄປເລີຍ. ນະ ແບບແຕ່ລະມື້ນະ ຮອດຕິດຕໍ່ບໍ່ໄດ້ຊ້ຳ. ກໍເລີຍບອກວ່າຢ່າຊະ. ຫຼັງຈາກທີ່ວ່າຕິດຕໍ່ກັບອ້າຍເພິ່ນບໍ່ໄດ້ນີ້ ປະມານຈັກມື້ເຮົາຈັ່ງເອະໃຈແລ້ວວ່າແບບເພິ່ນຄືຊິບໍ່ມັກເຮົາ ຫຼືວ່າແນວໃດ ເລີຍອອກມາເປີດໃຈໃໝ່ຫັ້ນນະ? ສາມມື້. ໄດ້ສາມມື້ແລ້ວ ກໍເລີຍວ່າ ອັນ ມື້ນີ້ກະອອກມາເປີດໃຈໃໝ່. ເພິ່ນກໍບໍ່ໄດ້ບອກຫຍັງເຮົາບໍ່? ບໍ່. ກ່ອນທີ່ຊິໄປ? ບໍ່ ໄປເລີຍ ງຽບຫາຍໄປເລີຍ. ບັດຕອນປິດໃຈນີ້ເດຊະ ນ້ອງເຕັມໃຈທີ່ຈະປິດໃຈກັບເພິ່ນບໍ່ ຫຼືວ່າເພິ່ນບອກໃຫ້ເຮົາປິດ? ແບບວ່າອັນເຕັມໃຈທີ່ຊິປິດກັບອ້າຍເພິ່ນຫັ້ນນະ. ເຕັມໃຈ ເພາະວ່າອັນຄັ້ງແລກໃນຊີວິດທີ່ວ່າເພິ່ນຍື່ນມືເຂົ້າມາຊ່ອຍ. ແຕ່ວ່າເພິ່ນກັບມາເຮັດແບບນີ້ກັບນ້ອງນະ ນ້ອງກໍວ່າພໍເລີຍ. ບໍ່ຮູ້ຊິໄປຕໍ່ຈັ່ງໃດ ເພາະວ່າອ້າຍເພິ່ນບໍ່ຕອບແລ້ວ. ກໍເລີຍ ແບບຄືບໍ່ອ່ານເລີຍບໍ່ ຫຼືວ່າອ່ານຢູ່ແຕ່ບໍ່ຕອບ ເວລາເຮົາແຊັດໄປ? ບາງທີແບບວ່າອັນ ອ່ານແດ່ຫັ້ນນະ ອ່ານແຕ່ສອງຄຳ ແລ້ວກໍອ່ານແຕ່ວ່າບໍ່ແຊັດ ບໍ່ຕອບກັບຫັ້ນນະ ອ່ານຊື່ໆ ອ່ານຊື່ໆ ແລ້ວກໍເລີຍວ່າອັນໂທໄປບໍ່ຮັບ ແລ້ວກໍເລີຍຢ່າຊະ ເມື່ອຍລັງໄວ້ແລ້ວຫັ້ນນະ ເມື່ອຍຢູ່ ເມື່ອຍລັງແລ້ວ. ລັງໄວ້ກໍຄືເກົ່າຫັ້ນແຫຼະ. ກໍເປັນແນວໃດຄວາມຮູ້ສຶກຊະ? ກະຄວາມຮູ້ສຶກກະເສຍໃຈແດ່ຫັ້ນນະ. ກໍເລີຍວ່າ ແບບເຮົາກະຫາຄົນໃໝ່ໄດ້ຫັ້ນນະ. ຄິດຫຼາຍຢູ່ບໍ່ ແບບ ກະແບບ ແບບວ່າຄົບກັນແປັບດຽວ ແລ້ວແບບວ່າເພິ່ນບໍ່ໃສ່ໃຈເຮົາເລີຍຫັ້ນນະ? ຄິດຫຼາຍແດ່ຫັ້ນນະ. ຄິດອັນນ້ອຍໃຈ ເສຍໃຈຫັ້ນນະ. ແບບນີ້ ອາດຈະເປັນຍ້ອນແບບວ່າປິດໃຈໄວໂພດບໍ່ເນາະ? ກໍໜ້າຈະແມ່ນ ແລ້ວເພິ່ນເວົ້າ ມັນແບບວ່າເພິ່ນເຄີຍເວົ້ານີ້ໄດ໋ ເພິ່ນເຄີຍເວົ້າໃສ່ວ່າຈັ່ງຊັ້ນຈັ່ງຊີ້ ບໍ່ເຄີຍຖາມຄວາມຮູ້ສຶກວ່າເປັນຈັ່ງໃດແດ່ ຄືວ່າກໍຖາມຄູ່ມື້ນະ ຄືວ່າກໍຖາມຄູ່ມື້ວ່າ ກິນເຂົ້າແລ້ວບໍ່ ເຮັດຫຍັງຢູ່ ເມື່ອຍບໍ່ ມາແຕ່ວຽກນັ້ນ ກໍຖາມຢູ່ຄູ່ມື້ເນາະ. ຖາມບໍ່? ຖາມເລື່ອງວ່າ ເມື່ອຍບໍ່ ຈັ່ງຊັ້ນຈັ່ງຊີ້ນະ ກິນເຂົ້າແລ້ວບໍ່ ຢ່າລືມກິນເຂົ້າໃດ໋ ດຽວຊິເຈັບທ້ອງ. ແລະເພິ່ນກັບມາເວົ້າໃສ່ແບບວ່າ ອັນ ບໍ່ເຄີຍຄິດຊິຖາມຄວາມຮູ້ສຶກອ້າຍແດ່ບໍ່ວ່າ ບໍ່ເຄີຍແບບວ່າຖາມນັ້ນຖາມນີ້ຫັ້ນນະ ເພິ່ນເວົ້າແບບຊີ້ໃສ່ນະ. ກໍເລີຍວ່າຈົນປັນຍາເລີຍ ແບບນີ້ນະ. ຫາກໃນໂຕຂອງນ້ອງເອງ ນ້ອງກໍໝັ້ນໃຈວ່າກໍຖາມທຸກສິ່ງທຸກຢ່າງເນາະ. ແມ່ນ. ແຕ່ເພິ່ນກໍວ່າ ຄືບໍ່ຖາມອ້າຍແດ່ ສາລະທຸກສຸກດິບ ປະມານນີ້. ກໍຖາມເບິດທຸກເລື່ອງຫັ້ນແຫຼະ ແຕ່ເພິ່ນກໍບໍ່ກັບມາເວົ້າໃສ່ແບບນີ້ນະ. ຫຼືວ່າເພິ່ນຢາກໃຫ້ຖາມເລື່ອງອື່ນບໍ່? ອັນນີ້ກໍຖາມເລື່ອງຄືວ່າກິນເຂົ້າ ວ່າເມື່ອຍບໍ່ ຈັ່ງຊັ້ນຈັ່ງຊີ້ ວ່າມາແຕ່ເຮັດວຽກນະ ເມື່ອຍແຮງບໍ່ ກໍຖາມເປັນປົກກະຕິແຫຼະເນາະ. ໂດຍ ກັບຄົນເປັນຊູ້ເປັນແຟນກັນກໍຖາມປົກກະຕິຫັ້ນນະ. ເພິ່ນກັບມາເວົ້າໃສ່ ເພິ່ນໜ້າຈະຢາກໃຫ້ເອົາໃຈຈັ່ງຊີ້. ປະມານນັ້ນ. ຫາກຕອນທີ່ວ່າຕັດສິນໃຈປິດໃຈກັບເພິ່ນແລ້ວເນາະ ກະມີແບບວ່າ ຊິວ່ານີ້ ທັກກັນດຸຢູ່ບໍ່? ດຸ. ຄູ່ມື້ ຕອນໃໝ່ໆຫັ້ນໃດ໋. ແມ່ນ. ຄູ່ມື້ເນາະ ແລ້ວກໍ ແມ່ນ ຂາດກັນແທບຊິບໍ່ໄດ້ ແລ້ວວ່າດົນໆໄປກໍເລີ່ມເຫັນນິໄສເພິ່ນແລ້ວ ແລ້ວກໍແບບເພິ່ນກໍເລີ່ມຈືດຈາງໄປແຕ່ລະມື້ແຕ່ລະມື້ນະ. ໂທໄປກໍບໍ່ຮັບ ແລ້ວກໍສ່ວນຫຼາຍນະ ນ້ອງຊິເປັນຄົນແຊັດໄປ ແຊັດໄປໂທໄປຫັ້ນນະ ຝ່າຍດຽວ. ນີ້ນະ. ໄດ້ຈັກມື້? ກໍປະມານແບບດົນໆໄປນີ້ກໍປະມານ ຄົບກັນນັ້ນຈັກມື້? ຕັ້ງແຕ່ປິດໃຈມື້ນັ້ນຈະເລີ່ມນະ ປະມານທິດປາຍບໍ່. ກໍບໍ່ດົນເນາະ ແລະ ຫຼາຍຄົນກໍ ເອົ້າ ວ່ານ້ອງນາງເພິ່ນຄືປິດໃຈໄວ ໄວແທ້ ປະມານນີ້ເນາະ ເພາະວ່າຫາກະເປີດ ແລ້ວກໍຄືຜ່ານມາດ້າມມື້ ແລ້ວຄືປິດໃຈເລີຍ ແບບໃຈນ້ອງຄືໄດ້ເນາະ ຄືແບບວ່າພ້ອມປິດຕະຫຼອດເວລາ. ປິດ 24 ຊົ່ວໂມງ 25 ຊົ່ວໂມງກໍໄດ້. ເອີ ເຫັນແຕ່ນ້ອງເພິ່ນແບບວ່າ ຄົນແລກເນາະ ທີ່ວ່າປິດໃຈໄວ ແບບວ່າພ້ອມທີ່ຈະສຶກສາກັບຄົນນີ້ເທື່ອລະຄົນໄປໆ ປະມານນີ້ເນາະ. ໂດຍ. ປິດໃຈແລ້ວສຶກສາກັບຄົນນີ້ ຄົນນີ້ບໍ່ໂອເຄກໍຄືຕ່າງຄົນຕ່າງໄປ ແລ້ວກໍເປີດ ແລ້ວກໍຄົບໃໝ່ເນາະ. ເປັນແນວໃດໃນຄວາມຄິດ ຄືບໍ່ແບບວ່າເປີດໃຈໄວ້ ແລ້ວຄຸຍ ແລ້ວກໍລອງໄຕ່ຕອງທີໆຫຼາຍໆຄົນ? ກະບັດນີ້ນະ ຊິເປັນເທື່ອສຸດທ້າຍແລ້ວ ແລ້ວກະຊິເບິ່ງແບບແຕ່ລະຄົນໄປເລື້ອຍໆນະ ວ່າ ເອີ ແບບຖ້າຄົນນັ້ນຄົນນີ້ນະ ແບບວ່າເຮັດນິໄສແບບເກົ່າກະບໍ່ມັກລະ ແບບວ່າໃຫ້ຮັກຢູ່ຝ່າຍດຽວ ແລ້ວກະໂທໄປ ແລ້ວແຊັດໄປຢູ່ຝ່າຍດຽວ ໃຫ້ຖາມນັ້ນຖາມນີ້ຢູ່ຝ່າຍດຽວ. ອັນນີ້ກະມັນຮູ້ສຶກແບບນ້ອຍໃຈຫັ້ນນະ. ແບບຊີ້ ແລ້ວບັດນີ້ຊິເປັນເທື່ອສຸດທ້າຍ ທີ່ວ່າແບບຊິປິດໃຈ ແບບປິດໃຈແບບວ່າດົນໆນະ ດົນໆໄປນະ ຖ້າຊິປິດນະ ເປີດໃຈໄວ້ກ່ອນ ປະມານ ບໍ່ຮູ້ວ່າຊິຮອດເດືອນຫຼືບໍ່ ອັນນີ້ນະ. ປິດໃຈໄວກະມີທັງຂໍ້ດີແລ້ວກະຂໍ້ເສຍເນາະ. ແມ່ນ. ຂໍ້ດີກະຄືເບິ່ງນ້ອງຄືຈິງໃຈດີເນາະ ທີ່ວ່າ ໂດຍ ປິດໃຈໃຫ້ເພິ່ນ ພ້ອມທີ່ຈະຄຸຍກັບເພິ່ນຜູ້ດຽວຫັ້ນນະ. ໂດຍ. ກະກ້າບອກ FC ເລີຍວ່າ ຕອນນີ້ຂ້ອຍຄຸຍກັບຜູ້ນັ້ນເດີ ຢູ່ທາງນັ້ນ ຈັ່ງຊີ້ນະ ກະຖືວ່າກະໃຈພໍສົມຄວນເນາະ. ໂດຍ. ແບບດູແບບຈິງຈັງຈິງໃຈດີນະ. ໂດຍ. ບັດຂໍ້ເສຍມັນກະຄືແບບວ່າ ຄັນໄປກັນບໍ່ລອດກະຄືວ່າເຮົາຫຼາຍໃຈບັດນີ້ເນາະ. ແບບນີ້ນີ້ນະ ຖ້າແບບສ່ວນຫຼາຍນະ ຜູ້ຊາຍຊິແບບວ່າອັນນັ້ນນະ ໃຫ້ນ້ອງໂທ ແລະ ແຊັດຢູ່ຝ່າຍດຽວ ຖາມນັ້ນຖາມນີ້ຢູ່ຝ່າຍດຽວ ຮັກຝ່າຍດຽວຫັ້ນນະ ຄືນ້ອງນະເປັນຄົນຮັກເຂົານະຝ່າຍດຽວ. ແບບຊີ້. ມັນອັນນີ້ແຫຼະ. ໃນໃຈທັກມາບໍ່? ຢາກໃຫ້ເພິ່ນທັກມາແດ່ວ່າ. ແບບນີ້ນີ້ນະ. ຄັນເພິ່ນແບບວ່າຢາກຄຸຍນຳຕະຫຼອດເດຊະ? ກະໄດ້ ກະຕ້ອງໃຫ້ນອນແດ່ເດີ ໃຫ້ກິນເຂົ້າແດ່. ໂອ້ຍເນາະ ໃຫ້ນອນແດ່ ໃຫ້ກິນເຂົ້າແດ່ວ່າຊັ້ນ ເພິ່ນກະບໍ່ຂະໜາດນັ້ນຕິ. ກະຢ້ານບາງເທື່ອກະຂະໜາດນັ້ນແຫຼະ. ຊ່ວງກາງເວັນນີ້ແບບວ່າສະດວກຄຸຍຕະຫຼອດບໍ່ນ້ອງຫຼ້າ? ແມ່ນ. ໂດຍ ຄືເປີດໃຈລອບນີ້ນີ້ ນ້ອງຫຼ້າຕ້ອງການຄົນແບບໃດ? ເອົາຄົນທີ່ແບບຕາມທີ່ວ່າແບບທີ່ນ້ອງເວົ້າຫັ້ນແຫຼະ. ນິໄສດີຫັ້ນນະ. ທັດສະນະຄະຕິກະດີ ທຸກຢ່າງ. ໂດຍ. ແຕ່ແບບເຂົ້າວັດທຳໂມອີ່ຫຍັງນີ້ນະ ແບບບາງຄົນແບບທຳບຸນຫັ້ນນະ. ມັກຄົນໃຈບຸນ. ແມ່ນ ໃຈບຸນ. ແບບວ່າເຫັນຄົນທີ່ແບບໜ້າສົງສານ ແບບວ່າກະຊ່ອຍເຫຼືອເຂົາຕະຫຼອດ ມັກຄົນແບບນີ້. ມັກຄົນທີ່ວ່າໃຈເຢັນໆນະ ແບບມີງານການທີ່ດີຫັ້ນນະ ແບບມີອະນາຄົດທີ່ດີ ທີ່ວ່າຈະແບບ ຖ້າສົມມຸດວ່າ ເອີ ເຮົາແຕ່ງ ຫຼືວ່າສູ່ຂໍກັນໄປແລ້ວ ແບບວ່າ ແລະເຮົານະໄປຢູ່ນຳເຂົາເນາະ ຫຼືວ່າແຕ່ງອີ່ຫຍັງແລ້ວໄປຢູ່ນຳເຂົາ ແລະເຂົາກະອາດຊິດູແລເຮົາໄດ້ນີ້ນະ ຖ້າມີແບບການງານທີ່ດີ ແລະມີເຮືອນອີ່ຫຍັງ ມີລົດອີ່ຫຍັງໃຫ້ເຮົາຢູ່ນະ ໃນອະນາຄົດນະ. ສະແດງວ່າໃນອະນາຄົດເຈົ້າໄປຢູ່ນຳເພິ່ນໄດ້? ຫຶ? ແມ່ນ. ເຄີຍຖາມພໍ່ຖາມແມ່ຮຽບຮ້ອຍບໍ່? ຖາມແລ້ວ. ແລ້ວເພິ່ນວ່າຈັ່ງໃດ? ເພິ່ນກະບໍ່ໄດ້ວ່າແນວໃດ ເພາະວ່າຖ້າຊິໄປຢູ່ນຳເຂົານະ ເອົາເຂົາມາເຮັດນາຊ່ອຍກ່ອນເດີ ຈັ່ງໄປ ເວົ້າອັນນີ້ແຫຼະ. ສົມມຸດວ່າເພິ່ນຈະມາແຕ່ງແທ້ໆນີ້ ຄືແບບວ່າເຄີຍແບບຖາມເລື່ອງຄ່າດອກຄ່າດອງພໍ່ແມ່ໄວ້ບໍ່ຫັ້ນນະ? ເຄ ຄີຍ. ເພິ່ນຊິເອົາຫຼາຍບໍ່ ຫຼືຊິເອົາໜ້ອຍ? ບາງທີກໍໃຫ້ລົດລົງແດ່ນີ້ນະ. ລົດຄຳດອກ. ເພິ່ນເວົ້ານີ້ປະມານເທົ່າໃດນ້ອງຫຼ້າ? ເພິ່ນເຄີຍຕັ້ງເປົ້າໄວ້? ຕັ້ງເປົ້າໄວ້ກະອັນເງິນ 100,000 ນີ້ແຫຼະ ເງິນ 100,000 ແລ້ວກະຄຳ 1 ບາດ ງົວກະໂຕໜຶ່ງສອງໂຕນີ້ແຫຼະ ປະມານນີ້. ອໍ ອັນຖ້າພໍ່ກັບຖ້າແມ່ເພິ່ນເວົ້າໄວ້ແລ້ວ ປະມານນີ້. ຖ້າແບບວ່າອັນ ຖ້າຊິໃຫ້ຫຼຸດລົງກວ່ານັ້ນນະບໍ່ໄດ້. ເພາະວ່າຖ້າຊິຫຼຸດຫຼາຍນະກໍບໍ່ໄດ້ເດ້. ຕ້ອງແບບ ອັນອີ່ພໍ່ອີ່ແມ່ເວົ້າວ່າ ອັນຕ້ອງລາຄາອັນ ສ່ຳຄ່າດອງຫັ້ນນະ ຄ່າດອງນະ ອັນ 50 ລ້ານ. ເງິນນະເຕັມ 50 ລ້ານ ແລະຄຳນະ 2 ບາດ ແລະເພິ່ນນະບໍ່ຢາກໃຫ້ຫຼຸດລົງຫຼາຍຫັ້ນນະ ແລະງົວນະສອງໂຕ ເພິ່ນ ອີ່ພໍ່ອີ່ແມ່ອັນຕັ້ງໄວ້ໃຫ້. ເພິ່ນຕັ້ງໄວ້ສ່ຳນີ້ ມັນກໍບໍ່ໄດ້ແພງຫຍັງດອກ. ຄ່າດອງ 50 ຄຳ 2 ງົວ 2 ເນາະ. ແມ່ນ ແຕ່ຄົນອື່ນວ່າຊິຄິດວ່າ ແບບຄ່າດອງແພງເກີນໄປຫັ້ນນະ ບໍ່ສົມກັບອັນເງິນຄ່າດອງ. ບາງຄົນກໍຊິເວົ້າໄປຊີ້. ຢາກຈັດງານຢູ່ທາງໃດ? ກະທາງລາວນີ້ແຫຼະ. ອໍ ຢູ່ບ້ານຕົວເອງເນາະ. ແມ່ນ. ອໍ ຄັນວ່າໄດ້ແບບຜູ້ບ່າວທາງຕ່າງປະເທດ ເປັນຝັ່ງໄທບໍ່ ຫຼືວ່າຢູ່ເມືອງນອກພຸ້ນ ກໍຢາກຈັດຢູ່ລາວຄືເກົ່າບໍ່? ແມ່ນ. ກໍຢາກຈັດຢູ່ລາວ ເພາະວ່າຢູ່ທາງພີ້ກໍມີພີ່ນ້ອງຫຼາຍຫັ້ນນະ. ພີ່ນ້ອງກໍຖ້າເບິ່ງວ່າ ຊິເອົາຜົວຕອນໃດເນາະ. ຖ້າເບິ່ງເລີຍ. ໂດຍ ເພິ່ນກໍຖ້າເບິ່ງຫັ້ນແຫຼະເນາະ. ແມ່ນ. ຄົນຜູ້ຈົບຜູ້ງາມຊິໄປໄດ້ແບບວ່າໜຸ່ມທາງໃດເນາະ ຫຼາຍຄົນກໍຢາກຮູ້ຢູ່. ໂດຍ. ແຕ່ວ່າຕອນນີ້ກໍຖືວ່າຍັງບໍ່ທັນສົມຫວັງເທື່ອເນາະ. ຜ່ານມານີ້ກໍຫຼາຍປີແມ່ນບໍ່? ແມ່ນ ກໍຍັງບໍ່ທັນສົມຫວັງຈັກຄົນເລີຍ. ຄົບແລ້ວກໍເລີກ ຄົບແລ້ວກໍເລີກ ແຕ່ລະຄົນແບບ ກໍຍ້ອນວ່ານິໄສເຂົາແບບເປັນຕາມທີ່ວ່ານ້ອງບອກຫັ້ນແຫຼະ. ເຂົາເປັນແນວນັ້ນແນວນີ້ ຍ້ອນວ່າອັນນີ້ແຫຼະ ຍ້ອນວ່າຈັ່ງເລີກຫັ້ນນະ. ໂດຍ. ຍ້ອນວ່າເຂົາເປັນແບບນີ້ ກໍເລີຍແບບວ່າຍັງບໍ່ເຈີຄົນທີ່ຖືກໃຈຫັ້ນນະ. ໂດຍ ອາດຈະແບບຍັງບໍ່ທັນແມ່ນເນື້ອຄູ່ກັນເນາະ. ແມ່ນ. ຍັງບໍ່ແມ່ນເນື້ອຄູ່ກັນ. ກໍມີແຕ່ວ່າຫາໄປອີກຈັກໜ້ອຍວ່າຊັ້ນຊະ. ແມ່ນ. ແຕ່ກໍບໍ່ໄດ້ທໍ້ຕິຕອນນີ້? ກະຕ້ອງສູ້ຕໍ່ນະ ບໍ່ທໍ້. ກັບຄວາມຮັກແມ່ນບໍ່? ແມ່ນ. ສູ້ກັບຄວາມຮັກ. ແມ່ນ. ໝູ່ຄູ່ນີ້ຊິສູ້ວຽກສູ້ງານ ນ້ອງຄຳນາງສູ້ກ່ອນ ສູ້ເລື່ອງຮັກກ່ອນ. ແມ່ນ. ຫາແຟນໃຫ້ໄດ້ກ່ອນ. ໂດຍ. ຂະໜາດຊິຫາສາມີກໍຍັງບໍ່ໄດ້ເລີຍ. ເຄົາດາວປີນີ້ເດ້ຊະ ຊິໄປເຄົາດາວຢູ່ໃສ? ໜ້າຈະເຄົາດາວຢູ່ອັນຖຽງນານີ້ແຫຼະ. ຖຽງນາຂອງນ້ອງເອງນີ້ນະ. ໄກບໍ່ຈາກເຮືອນເຈົ້າ? ກະບໍ່ໄກ ຍ່າງໄປກໍໄດ້ ແຕ່ວ່າແບບມັນຊິເມື່ອຍ. ເຄີຍມີແບບວ່າຢູທູບເບີໄປຖ່າຍທຳຢູ່ໄຮ່ຢູ່ນາເຈົ້າຢູ່ບໍ່? ເຄີຍ. ເຄີຍຢູ່. ປົກກະຕິແຕ່ລະປີກໍແບບວ່າເຮັດຢູ່ໄຮ່ຢູ່ນາບໍ່? ເຮັດບໍ່ໄດ້ກໍ ແບບເຄົາດາວນີ້ນະ ແບບເຮັດຢູ່ໄຮ່ຢູ່ນາບໍ່ແຕ່ລະປີ? ແມ່ນ ເພາະວ່າແບບມັນສະຫງົບເດ້ ເພາະວ່າມັນຢູ່ແຖວທົ່ງນາຫັ້ນນະ. ມັນສະຫງົບ ແລະມັນມີໄຟຟ້ານຳ ແບບນີ້. ວາງແຜນວ່າຈະພາກັນຫຼິ້ນກັນກິນຫຍັງ ແບບມື້ປີໃໝ່ ມື້ເຄົາດາວ? ແບບໜ້າຈະເປັນແບບພວກປີ້ງຄົງປີ້ງໄກ່ບໍ່ ປີ້ງລູກຊີ້ນ ຕາມພາສາແບບວ່າ ອັນ ກິນແບບແນວງ່າຍໆນະ. ບໍ່ໄດ້ໄປຫຼິ້ນແບບສະຖານທີ່ຫຼູຫຼາເນາະ? ບໍ່. ກໍຢູ່ແບບວ່າງຽບໆສະຫງົບຢູ່ໃນໄຮ່ໃນນາ. ແມ່ນ ນັ່ງກອງພວກກອງເຟືອງນີ້ແຫຼະ. ແບບງຽບໆ ເປີດຕູ້ຟັງແບບ ມີຕິ? ແມ່ນ. ຢ້ານວ່າບໍ່ມີ ແບບຢູ່ແບບງຽບໆ. ບາງທີກໍອັນນັ່ງພິງໄຟ ບາງທີກໍຊື່ໆຢູ່ ບາງທີກໍບໍ່ໄດ້ເປີດເພງເດ້. ເອົ້າ ບາງທີກໍບໍ່ມີຕູ້. ເອົ້າ ກໍວ່າໄປເນາະ ຕາມພາສາຄົນໂສດເພິ່ນວ່າ ທຸກຄົນ ແມ່ນ ກໍຢູ່ໄປ ຢູ່ໄປແຕ່ລະມື້ແຕ່ລະເວັນ. ແນວໃດປີນີ້ກໍຂໍໃຫ້ເຈີຄົນທີ່ວ່າ ຊິວ່ານີ້ ຊິມາເປັນສາມີໄວໆ. ໂດຍ. ກໍສຳລັບຄລິບນີ້ທາງສາວປຽງກໍຊິໂອ້ລົມປະມານນີ້ກ່ອນເນາະ ແລ້ວກໍທາງເຮົາເອງກໍຈະໄດ້ຂໍເປັນຕົວແທນມອບເງິນໃຫ້ເພິ່ນ ທາງອ້າຍເພິ່ນຝາກມາໃຫ້ເຕີມບ້ານເຕີມເມືອງຄືເກົ່າເນາະ. ໂດຍ. ກໍເປັນທາງຜູ້ໃຫຍ່ໃຈດີທີ່ວ່າສະໜັບສະໜູນຊ່ອງຂອງສາວບຸນປຽງຄືເກົ່າ ກໍໃຫ້ທາງນ້ອງຄຳນາງເຕີມບ້ານ 100,000 ກີບເນາະທຸກຄົນ. ໂດຍ. ນັ້ນລະ. ໂດຍ. ຂອບມຸກຂອບໃຈຫຼາຍໆເດີ ລ່ຳລວຍເຮັງໆ ຢູ່ດີມີດີເດີ. ໂດຍ ເງິນທອງໄຫຼມາເທມາ ບໍ່ຂາດກະເປົາເດີອ້າຍ. ສາທຸ ສາທຸແທນອ້າຍເພິ່ນເນາະ. ໂດຍ. ອວຍພອນເປັນເດ້ນ້ອງນາງ. ໂອເຄ ໂດຍ ສຳລັບຄລິບນີ້ກໍເຮົາຈະໄດ້ຂໍຕົວຈົບໄວ້ກ່ອນ. ມື້ໜ້າມື້ໃນລົມກັນໃໝ່ເນາະ. ສະບາຍດີ. ໂດຍ ສະບາຍດີ.